ຂໍນຳບັນດາທ່ານໄປພົບການປະກວດລາຍການທີສາມ ກໍຄືລາຍການຮ້ອງເພງຍິງຊາຍ. ຜູ້ເຂົ້າປະກວດຄົນທຳອິດ ເປັນຕົວແທນໃຫ້ແກ່ພາກວິຊາຄູອິດສະຫຼະທຳມະສາດ. ທ່ານຜູ້ຊົມຜູ້ຟັງທຸກທ່ານທີ່ມີກຽດ, ນ້ອງເອງມີຊື່ວ່ານາງ ມານີ ພິນທະວົງ ເປັນຕົວແທນໃຫ້ແກ່ພາກວິຊາຄູວິທະຍາສາດທຳມະສາດ. ມື້ນີ້ນ້ອງຈະມາປະກວດໃນບົດເພງທີ່ມີຊື່ວ່າ ແດນແຫ່ງອິດສະຫຼະ ເຊິ່ງຈະເປັນແນວໃດ ຂໍເຊີນບັນດາທ່ານຕິດຕາມຮັບຊົມ ແລະ ຮັບຟັງນຳ.